ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກະຂໍຕ້ອນຮັບພີ່ນ້ອງທຸກຄູ່ທຸກຄົນເຂົ້າສູ່ຊ່ອງບ່າວແພງລາວເໜືອອີກຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ມາພົບມາພໍ້ກັບພີ່ນ້ອງເຮົາ ແພງກະຈະພາພີ່ນ້ອງເຮົາໄປສີດຢາພີ່ນ້ອງ, ສີດຢາຂ້າຫຍ້າຢູ່ໃນເຂົ້າພີ່ນ້ອງ. ເພາະວ່າຕອນນັ້ນເນາະ ຕອນທີ່ວ່າເຮົາສັກໃໝ່ໆ ເຮົາກະໄດ້ສີດແລ້ວເນາະ, ແຕ່ວ່າຕອນນີ້ມັນກະຂຶ້ນອີກແລ້ວ ເຮົາກະຊິໄດ້ສີດຢາຝຸ່ນພີ່ນ້ອງ, ເປັນທັງຢາຝຸ່ນ ແລະກະເປັນທັງຢາຂ້າຫຍ້າເນາະ. ຕອນນີ້ເຮົາກຳລັງເປບັງເປ ຫຼືວ່າເຕົາສີດເນາະ. ເອົາເປັນວ່າໜ້າວຽກຂອງເຮົາເນາະ ຫຼືວ່າບ່ອນທີ່ວ່າເຮົາຈະໄປສີດຢານັ້ນຊິເປັນຈັ່ງໃດ ກະໄປຮັບຊົມພ້ອມກັນເລີຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາກະກຳລັງເດີນທາງມາຮອດຢູ່ໃນແຄມສວນພີ່ນ້ອງ, ແຄມສວນບ່ອນທີ່ວ່າເຮົາປູກເຂົ້າເນາະພີ່ນ້ອງ. ນີ້ສັງເກດເບິ່ງຢູ່ໃນຟາກນັ້ນພີ່ນ້ອງເນາະ ກະຄືຕົ້ນເຂົ້າຂອງເຮົາກໍກຳລັງຂຶ້ນພີ່ນ້ອງ, ແຕ່ວ່າຫຍ້າກະຂຶ້ນຫຼາຍແຮງພີ່ນ້ອງ, ມີທັງຫຍ້າມີທັງເຂົ້າ, ເຂົ້າກະບໍ່ຄ່ອຍງາມຍ້ອນຫຍ້າຫັ້ນລະພີ່ນ້ອງ. ແລ້ວກະມື້ນີ້ເຮົາກະຊິໄດ້ມາກຳຈັດຫຍ້າໂຕນີ້ອອກກ່ອນພີ່ນ້ອງ ໂດຍການສີດຢາຂ້າຫຍ້າ ຫຼືວ່າຢາຝຸ່ນບຳລຸງເຂົ້າພີ່ນ້ອງ. ຫຍ້າມັນກໍຊິຕາຍ ຫຼັງຈາກນັ້ນເຂົ້າກະຊິໄດ້ຂຶ້ນເນາະພີ່ນ້ອງ. ເຂົ້າມັນກະຢາກງາມຢູ່ເນາະພີ່ນ້ອງ, ເສຍດາຍແຕ່ວ່າຊ່ວງໄລຍະຜ່ານມາເນາະ ຝົນຕົກແຮງພີ່ນ້ອງເນາະ, ເຮົາບໍ່ໄດ້ສີດຢາ. ຄັນວ່າເຮົາສີດໄວກວ່ານີ້ ເຂົ້າມັນກະຊິຂຶ້ນງາມໄວເນາະພີ່ນ້ອງ. ແຕ່ວ່າເນື່ອງຈາກຝົນຕົກພີ່ນ້ອງ, ຝົນຕົກແຮງສອງສາມມື້ບໍ່ຢຸດບໍ່ເຊົາຈັກໜ້ອຍເລີຍເນາະ, ເຮົາກະເລີຍລ່າຊ້າເກີນໄປພີ່ນ້ອງນີ້. ແຕ່ວ່າກະບໍ່ເປັນຫຍັງພີ່ນ້ອງ, ເພາະວ່າຢາທີ່ວ່າເຮົາຈະໃຊ້ນີ້ ກະເປັນທັງຢາຝຸ່ນ ແລະກະຢາຂ້າຫຍ້າຢູ່ໃນສູດດຽວກັນພີ່ນ້ອງ. ກຳລັງໄປເນາະພີ່ນ້ອງ, ໄປຜູ້ດຽວມື້ນີ້ນະ. ພາພີ່ນ້ອງມາຮອດບ່ອນນີ້ກະມີຜົນລະໄມ້ປ່າອີກແລ້ວພີ່ນ້ອງນີ້. ຜົນລະໄມ້ປ່າກຳລັງສຸກພີ່ນ້ອງ, ແຕ່ວ່າມັນສຸກ ມັນເປັນໝາກດົນສົມຄວນພີ່ນ້ອງ, ຕັ້ງແຕ່ເຮົາຕັດຫຍ້າເນາະ ທີ່ວ່າເຫັນໝາກຢູ່ນີ້ ມາຮອດຈົນຕອນນີ້ມັນກະຍັງເປັນຢູ່ພີ່ນ້ອງ. ໝາກອັນນີ້ລົດຊາດມັນຄ້າຍຄືກັບອັນສະຕໍເບີຣີເລີຍພີ່ນ້ອງ, ລົດຊາດສົ້ມຫວານເນາະພີ່ນ້ອງ. ມີທັງຫວານມີທັງສົ້ມ. ມັນສຸກແລ້ວ ເຮົາບໍ່ໄດ້ມາຫຼາຍມື້ເນາະ ມັນກະຫຼົ່ນ. ແຊບພີ່ນ້ອງ. ຕົ້ນນີ້ກະເປັນບັກຫຼາຍໆ ພີ່ນ້ອງ, ເຕັມຕົ້ນເລີຍ. ແດງໆເນາະ ຢູ່ຄາຕົ້ນເລີຍພີ່ນ້ອງ, ກະຄ້າຍຄືກັບສະຕໍເບີຣີຫັ້ນແຫຼະພີ່ນ້ອງ. ແຖວນີ້ບັກຫຼາຍ. ເສຍດາຍລູກຊາຍແພງຂອງແພງບໍ່ໄດ້ມານຳເນາະພີ່ນ້ອງ, ເພາະວ່າລາວກະຢາກມາແຖວວ່າເນາະ, ແຕ່ເນື່ອງຈາກເສັ້ນທາງທີ່ວ່າເຮົາມານີ້ເນາະ ກ່ອນຈະມາຮອດນີ້ກະໄກແດ່ ແລ້ວກະມີຂີ້ຕົມພີ່ນ້ອງ. ເຮົາກະຊິໄດ້ໄປເຮັດວຽກຂອງເຮົາເລີຍພີ່ນ້ອງ. ເຮົາຊິຊອກບ່ອນຂ້າມກ່ອນພີ່ນ້ອງ ເພາະວ່າແຖວນີ້ເນາະພີ່ນ້ອງ ຊ່ວງແລ້ວຫັ້ນນ້ຳມັນຍື່ງຂຶ້ນພີ່ນ້ອງ. ສາລີກະຢູ່ຟາກນັ້ນກະກຳລັງຂຶ້ນແລ້ວພີ່ນ້ອງ. ນີ້ກະຄືເສັ້ນທາງພີ່ນ້ອງ. ຕອນນັ້ນເນາະ ຂອນໄມ້ໂຕນີ້ມັນ ຕອນນ້ຳຍັງບໍ່ທັນໃຫຍ່ ມັນກະກາຍມາທາງນີ້ເນາະ ແລ້ວກະຕອນນີ້ນ້ຳພັດມັນກະປີນເບື້ອງພີ່ນ້ອງ. ເຮົາກະຊິໄດ້ໄຕ່ມາທາງນີ້. ສາລີກໍກຳລັງຂຶ້ນຢູ່ ແຕ່ບໍ່ຮູ້ວ່າຊິງາມບໍ່ເນາະປີນີ້. ກະຕາມທີ່ວ່າເບິ່ງກະໂອເຄຢູ່ພີ່ນ້ອງ ໂອເຄຢູ່ສ່ຳນີ້ເນາະ. ແຖວນີ້ກໍ ຟາກນີ້ກໍເປັນສາລີ ແລ້ວກໍຂ້າມມາຟາກນັ້ນກໍຄືເປັນເຂົ້າພີ່ນ້ອງ ເຂົ້າໄຮ່. ປາພີ່ນ້ອງເນາະ ຂະນະທີ່ວ່າແພງກຳລັງກວດເບິ່ງຢູ່ໃນໄຮ່ພີ່ນ້ອງ ກໍບັງເອີນໄປພໍ້ເຫັດພີ່ນ້ອງ. ເຫັດຄອນ ບໍ່ແມ່ນເນາະ ເຫັດຂົ້ນບໍ ເຫັດຂົ້ນ ບ້ານເຮົາເອີ້ນເຫັດຂົ້ນເນາະພີ່ນ້ອງ. ກຳລັງອອກ ເຮົາກໍຊິເອົາເນາະ ເພາະວ່າເຮົາກໍຍັງບໍ່ທັນສີດຢາຫຍັງ. ຍາມນີ້ເນາະພີ່ນ້ອງ ຍາມລະດູຝົນຈັ່ງຊີ້ ເຮົາໄປຢູ່ໃນໄຮ່ໃນສວນ ສ່ວນຫຼາຍກະມີເຫັດພີ່ນ້ອງ ບໍ່ວ່າຈະເປັນເຫັດປວກບໍ ຫຼືວ່າເຫັດຂົ້ນພີ່ນ້ອງ. ແລ້ວກະມີທັງສ່ວນຫຼາຍເຫັດບີເນາະພີ່ນ້ອງ ບ້ານເຮົາເອີ້ນເຫັດບີ ທີ່ວ່າມັນອອກຢູ່ຕາມຂອນໄມ້ເນາະພີ່ນ້ອງ ຫຼືວ່າຕາມກະຕໍໄມ້ຕ່າງໆ ທີ່ວ່າເຮົາເຮັດໄຮ່ຫັ້ນນະ. ນີ້ ເຮົາຊິເອົາປະເນາະພີ່ນ້ອງ ບັດຍາມເຮົາກັບ ເຮົາກໍຊິເອົາເມືອ. ຕອນນີ້ເນາະພີ່ນ້ອງ ເຮົາກໍໄດ້ມາຮອດເປັນທີ່ຮຽບຮ້ອຍກັນແລ້ວ ເຮົາກໍຊິໄດ້ກະກຽມເຂົ້າວຽກຂອງເຮົາພີ່ນ້ອງ. ອັນນີ້ເນາະພີ່ນ້ອງ ກໍຄືເປັນຢາທີ່ວ່າເຮົາຈະໃສ່ໃນການສີດຢູ່ໃນເຂົ້າໄຮ່ພີ່ນ້ອງເນາະ ເພາະວ່າແຕ່ລະປີຜ່ານມາເຮົາກໍໃສ່ໂຕນີ້ຊ່ວຍ. ດຽວເຮົາຈະແກະໃຫ້ພີ່ນ້ອງເຮົາໄດ້ເບິ່ງຮູບຮ່າງລັກສະນະຂອງຢາວ່າຊິເປັນຈັ່ງໃດເນາະພີ່ນ້ອງ. ກະຢູ່ໃນກັບນີ້ມັນຈະມີເປັນຊອງນ້ອຍໆເນາະພີ່ນ້ອງ ຊອງນ້ອຍໆຈັ່ງຊີ້ເນາະ ຄືກັບຊອງຢາພີ່ນ້ອງເອີຍ. ຢູ່ໃນກັບໜຶ່ງມັນຈະມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເອົ້າ ມັນມີແຕ່ເກົ້າບໍ? ປົກກະຕິມັນມີ 10 ພີ່ນ້ອງ ສອງ ສີ່ ຫົກ ອ້າວ ມັນມີແຕ່ເກົ້າພີ່ນ້ອງ. ປົກກະຕິມັນມີ 10 ຊອງເນາະ ແຕ່ວ່າອັນນີ້ມັນມີແຕ່ເກົ້າ. ກະເປັນຢາຊະນິດນີ້ນະພີ່ນ້ອງ ເປັນຂອງຫວຽດພີ່ນ້ອງ ຂອງຫວຽດນາມພີ່ນ້ອງ. ແລ້ວກະເຮົາໃສ່ໜຶ່ງຊອງນີ້ ຕໍ່ປະລິມານນ້ຳຢູ່ໃນໜຶ່ງເຕົາພີ່ນ້ອງ ໜຶ່ງບັງສີດເຕັມຖັງນີ້ເນາະ. ຕອນນີ້ເຮົາກະຊິໄດ້ເຂົ້າວຽກຂອງເຮົາເລີຍພີ່ນ້ອງ ເພາະວ່າຄັນວ່າເຮົາເຮັດບໍ່ທັນ ຢ້ານຝົນຊິຕົກພີ່ນ້ອງ. ຄັນວ່າຝົນຕົກ ຫຍ້າມັນອາດຊິບໍ່ໄດ້ປະສິດທິພາບນະ ແລ້ວກະອາດຊິບໍ່ຕາຍພີ່ນ້ອງ. ເອົາເປັນວ່າເຮົາຊິເຂົ້າໜ້າວຽກຂອງເຮົາກ່ອນພີ່ນ້ອງ. ຄັນວ່າມັນແລ້ວນະ ເຮົາກະຊິໄດ້ພົບພໍ້ກັນອີກພີ່ນ້ອງ. ເອົາເນາະພີ່ນ້ອງ ສຳລັບອັນໜ້າວຽກຂອງແພງໃນມື້ນີ້ກໍຖືວ່າຍັງບໍ່ແລ້ວພີ່ນ້ອງ ແຕ່ວ່າໄຟຢູ່ໃນເຕົາສີດຢາຂອງແພງຖືວ່າໝົດກ່ອນພີ່ນ້ອງເນາະ. ແພງກໍຊິໄດ້ໂຈະສ່ຳນີ້ກ່ອນ ກັບໄປຊາກໄຟຢູ່ບ້ານ ແລ້ວກໍມື້ອື່ນກໍຊິໄດ້ມາຊ້ຳຕໍ່ພີ່ນ້ອງ ເພາະວ່າຕອນນີ້ກໍຮູ້ສຶກວ່າຫິວເຂົ້າແຮງແລ້ວພີ່ນ້ອງ ເພາະວ່າແພງກໍບໍ່ໄດ້ກິນເຂົ້າເນາະຕອນທ່ຽງ. ຕອນນີ້ກໍປະມານ 1 ໂມງ 2 ໂມງຕອນທ່ຽງເນາະພີ່ນ້ອງ ແພງກໍຍັງບໍ່ທັນໄດ້ກິນເຂົ້າ. ທີ່ຈິງແພງກໍຢາກຈະໃຫ້ມັນແລ້ວໃນມື້ນີ້ເນາະ ແຕ່ວ່າໄຟມັນໝົດກ່ອນພີ່ນ້ອງ ກໍເລີຍຊິກັບໄປຊາກໄຟຢູ່ບ້ານເນາະພີ່ນ້ອງ ເພື່ອມື້ອື່ນກໍຊິໄດ້ມາຊ້ຳພີ່ນ້ອງ. ຢາກໍຍັງບໍ່ຫຼາຍ ແລ້ວກໍບ່ອນທີ່ວ່າຈະສີດກໍຍັງໜ້ອຍດຽວພີ່ນ້ອງ. ເສຍດາຍໄຟຂອງເຮົາໝົດກ່ອນເນາະພີ່ນ້ອງ ເຮົາກໍໄດ້ພັກສ່ຳນີ້ກ່ອນພີ່ນ້ອງ. ແລ້ວກໍຕອນນີ້ເຮົາກໍຊິພາພີ່ນ້ອງເຮົາໄປເລາະເບິ່ງສວນກ່ອນພີ່ນ້ອງ ກ່ອນຊິໄດ້ກັບບ້ານເນາະ. ຕອນນີ້ແພງກໍຊິໃຫ້ພີ່ນ້ອງເຮົາໄດ້ເບິ່ງເຂົ້າພີ່ນ້ອງ ເຂົ້າບ່ອນທີ່ວ່າແພງສີດຢາກໍປະມານນີ້ເນາະພີ່ນ້ອງ. ທີ່ຈິງເຂົ້າຫັ້ນກໍຢາກງາມຢູ່ພີ່ນ້ອງ ເນື່ອງຈາກວ່າ ຫຍ້າມັນຫຼາຍໂພດພີ່ນ້ອງ ວັດຊະພືດມັນຂຶ້ນຫຼາຍແທ້ຫຼາຍວ່າພີ່ນ້ອງ. ເພາະສະນັ້ນເນາະ ແພງກໍເລີຍເອົາຢາໂຕນີ້ໄປກຳຈັດພີ່ນ້ອງ ເພື່ອໃຫ້ຕົ້ນເຂົ້າຈະໄດ້ຈະເລີນເຕີບໂຕຂຶ້ນ. ຈະໃຫ້ພີ່ນ້ອງເຮົາເບິ່ງບ່ອນທີ່ວ່າມັນບໍ່ມີຫຍ້າເນາະ ບ່ອນທີ່ວ່າເປັນບວກນ້ຳຕອນນັ້ນ ຕອນທີ່ວ່າແພງໄປຂຸດຮ່ອງລະບາຍນ້ຳບ່ອນນີ້ ນີ້ເບິ່ງກົກເຂົ້າພີ່ນ້ອງ ໂຄດໃຫຍ່ໂຄດສູງເລີຍພີ່ນ້ອງ. ບໍ່ຮູ້ວ່າມັນຊິມີຖອດຮວງບໍ່ພີ່ນ້ອງ ເພາະວ່າມັນງາມເກີນໄປຫັ້ນນະ. ບ່ອນທີ່ວ່າມັນງາມເກີນໄປຈັ່ງຊີ້ ສ່ວນຫຼາຍເມັດມັນບໍ່ຄ່ອຍເຕັມຫັ້ນນະພີ່ນ້ອງ. ເບິ່ງກົກເຂົ້າກໍ ປາດໂທ້ ປານຫຍ້າເລີຍພີ່ນ້ອງ ປານກົກຫຍ້າຄາພີ່ນ້ອງ ໂຄດໃຫຍ່ໂຄດຕຶບໂຄດສູງເລີຍ. ແຖວລຸ່ມພຸ້ນກໍງາມຢູ່ພີ່ນ້ອງ ແຕ່ມີແຕ່ຕອນເທິງນີ້ເນາະ ມັນບໍ່ຄ່ອຍງາມພີ່ນ້ອງ. ແຖວລຸ່ມຫັ້ນກໍງາມຢູ່ ແຕ່ວ່າແຕ່ລະບ່ອນສ່ວນຫຼາຍກໍມີແຕ່ຫຍ້າເນາະພີ່ນ້ອງ. ດຽວເຮົາຈະພາພີ່ນ້ອງເຮົາກັບໄປເບິ່ງສວນສາລີຟາກນັ້ນເນາະ ວ່າມັນງາມບໍ່ ຫຼືວ່າເປັນຈັ່ງໃດເນາະ ກໍໄປຮັບຊົມພ້ອມກັນເລີຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ຟາກນັ້ນກໍຄືເປັນເຂົ້າເນາະພີ່ນ້ອງ ເຂົ້າໄຮ່ ແຕ່ວ່າແພງກັບເມຍໄດ້ສັກເຂົ້າໄຮ່ເນາະ ເພາະວ່າແຕ່ລະປີເຮົາໃສ່ສາລີແຫຼະ ນ້ຳມັນຖ້ວມພີ່ນ້ອງນີ້ ນ້ຳແຖວນີ້ເນາະ ຊ່ວງໄລຍະຝົນຕົກມັນກໍຖ້ວມ. ສ່ວນຟາກນັ້ນກໍຄືເປັນນ້ຳຄືກັນ ເຮົາກໍເລີຍໃສ່ເຂົ້າເບິ່ງວ່າມັນຊິໄດ້ຮັບຜົນດີກວ່າສາລີບໍ່. ຖ້າວ່າມັນໄດ້ຮັບຜົນດີ ເຮົາກໍຈະໃສ່ແຕ່ເຂົ້າເນາະພີ່ນ້ອງ. ຄັນວ່າເຂົ້າໂຕນີ້ມັນບໍ່ງາມ ເຮົາກໍຊິປ່ຽນແນວພັນອື່ນ ເພາະວ່າເຂົ້າມັນມີຫຼາຍແນວພັນພີ່ນ້ອງ. ເຂົ້າຊະນິດນີ້ມັນບໍ່ງາມ ກໍມີຊະນິດອື່ນມັນກໍງາມ ຈັ່ງຊີ້ເຮົາກໍຊິລອງເບິ່ງນະແຕ່ລະປີ. ສ່ວນຟາກນີ້ພີ່ນ້ອງ ກໍຄືສາລີເຂົ້າໂພດຂອງແພງກັບເມຍພີ່ນ້ອງ ທີ່ວ່າເຮົາປູກຕາມຫຼັງສຸດຫັ້ນລະພີ່ນ້ອງ ແຖວນີ້ນະ. ເບິ່ງມັນກະງາມຢູ່ພີ່ນ້ອງ ແຕ່ເສຍດາຍເນາະ ອາຍຸມັນຍັງນ້ອຍເນາະພີ່ນ້ອງ. ອາຍຸຂອງເຂົ້ານີ້ມັນຍັງນ້ອຍ ບໍ່ແມ່ນເນາະ ອາຍຸຂອງສາລີກໍຍັງນ້ອຍຢູ່. ດຽວເຮົາຈະພາພີ່ນ້ອງເຮົາໄປທົ່ວເລາະເບິ່ງຢູ່ໃນສວນເນາະ ສາລີປີນີ້ມັນຈະງາມສ່ຳໃດ ໄປເບິ່ງພ້ອມກັນເລີຍພີ່ນ້ອງ. ຕາມທີ່ເບິ່ງເນາະ ແຕ່ລະປີ ຕັ້ງແຕ່ເຮັດມານີ້ກະຖືວ່າປີນີ້ງາມກວ່າໝູ່ພີ່ນ້ອງ. ນີ້ ເຮົາຈະຍ່າງຂຶ້ນໄປເບິ່ງຟາກເທິງກ່ອນເນາະພີ່ນ້ອງ ວ່າມັນເປັນຈັ່ງໃດ ງາມບໍ່ ຫຼືວ່າບໍ່ງາມເນາະ. ສັງເກດເບິ່ງພີ່ນ້ອງ ສາລີກໍວ່າງາມເນາະພີ່ນ້ອງ ກໍງາມກວ່າແຕ່ລະປີພີ່ນ້ອງ. ແຕ່ລະປີກໍບໍ່ຄ່ອຍງາມປານນີ້ເນາະ ແຕ່ວ່າປີນີ້ເບິ່ງສະພາບກໍເອົາເລື່ອງຢູ່ພີ່ນ້ອງ ໜ້າຈະໄດ້ດີກວ່າແຕ່ລະປີທີ່ຜ່ານມາພີ່ນ້ອງ. ສາລີກໍປະມານນີ້ເນາະພີ່ນ້ອງ. ດຽວເຮົາຊິເລາະຂຶ້ນຢູ່ໃນຟາກເທິງຈັກໜ້ອຍເນາະ ກ່ອນຊິວ່າກັບບ້ານພີ່ນ້ອງ ເພາະວ່າຢາກກິນເຂົ້າແດ່ ແຕ່ວ່າເຮົາກໍຈຳເປັນເນາະໄປເລາະເບິ່ງ ເພາະວ່າດົນໆເຮົາຈຶ່ງໄດ້ມາເທື່ອໜຶ່ງເນາະ. ສັງເກດເບິ່ງພີ່ນ້ອງ ກະງາມຢູ່ ກະໂອເຄຢູ່. ເບິ່ງສວນໄປນຳ ແລ້ວກະລົມກັນໄປນຳພີ່ນ້ອງ ເພາະວ່າອາຊີບຫຼັກຂອງເຮົາ. ເອົາພີ່ນ້ອງ ຫຼັງຈາກທີ່ວ່າເຮົາໄປເລາະເບິ່ງສວນພີ່ນ້ອງ ໄປເລາະໃຕ້ໄປເໜືອ ກໍຖືວ່າທົ່ວບໍລິເວນ ກໍຖືວ່າງາມຢູ່ພີ່ນ້ອງ ສຳລັບສາລີຂອງເຮົາພາຍໃນປີນີ້ເນາະພີ່ນ້ອງ. ເພາະວ່າແຕ່ລະປີກໍບໍ່ຄ່ອຍງາມ ແຕ່ວ່າມາເບິ່ງສະພາບປີນີ້ກໍໄດ້ເລື່ອງຢູ່ພີ່ນ້ອງ. ສຸດທ້າຍນີ້ພີ່ນ້ອງ ແພງກໍຂໍຝາກຊ່ອງອີກຄືເກົ່າຄືເດີມເດີພີ່ນ້ອງເນາະ. ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ແລະກະພີ່ນ້ອງຕ່າງແດນ ທີ່ວ່າໄດ້ເຫັນຄລິບວິຖີຊີວິດຂອງຄົນທີ່ວ່າອາໄສຢູ່ໃນຊົນນະບົດລາວຈັ່ງຊີ້ເນາະ ຮູ້ສຶກຄິດຮອດບ້ານເກີດເມືອງນອນ ຫຼືວ່າຮັກມັກວິຖີຊີວິດຈັ່ງຊີ້ ກໍຢ່າລືມເຂົ້າໄປເບິ່ງ ແລະກະເຂົ້າໄປກົດໄລກົດແຊກົດຕິດຕາມຊ່ອງຂອງແພງໄດ້ເດີພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ແພງໄດ້ເຮັດຄລິບແບບນີ້ຕໍ່ໆໄປພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ ສຳລັບມື້ນີ້ແພງກະຊິຂໍລາກັບບ້ານໄປກ່ອນພີ່ນ້ອງ. ສະບາຍດີພີ່ນ້ອງ.